ເຮັດກິນໃຫ້ຊານ. ເອົ້າ ລາວ ເພິ່ນບໍ່ໄດ້ຖືເຂົ້າມາບໍ່ຊະ? ລາວຖືເຂົ້າລະ ພະລັກຍັງບໍ່ເຊົາຢູ່ ເຈັບທ້ອງ. ມື້ເຊົ້ານີ້ກໍຖ່າຍຢູ່ບໍ່? ໂດຍ ລາວຖ່າຍ ສະຊາຍອີ່ຫຼີລາວຖ່າຍ. ໂອ້ ພຸ້ນພີ່ນ້ອງເອີຍ ນອນຈ່ອຍແຮງເດ້ນີ້ເນາະ. ໂອ້. ເນາະ ຖືວ່າເອົາເລື່ອງຢູ່ພີ່ນ້ອງເອີຍ ມື້ວານນີ້ກະພາກັນຍູ້ອຶກກະທຶກຂະນອງ ເພື່ອຊິອອກເມືອ ພີ່ນ້ອງເອີຍເນາະ ເພື່ອຊິອອກເມືອໄດ້ ບວກກັບລົດນີ້ແຫຼະພີ່ນ້ອງເນາະ ລົດກະບໍ່ຄ່ອຍແຮງປານໃດແດ່ ແລ້ວກະບວກກັບຂີ້ຕົມບາດນີ້ເນາະ ມັນກະ ໂອ້ ພີ່ນ້ອງເອີຍ ຊ່ວງໜ້າຝົນເນາະ ເອົາ ກໍຖືວ່າຜ່ານພົ້ນໄປໂດຍດີພີ່ນ້ອງເນາະ ເຮັດວຽກກັບໜ້າຝົນນີ້ກໍຈະປະມານນີ້ພີ່ນ້ອງເອີຍເນາະ ເອົາ ມາຕິດຕາມນຳກັນອີກເນາະ ສຳລັບທາງເພິ່ງຕໍ່ເຊຍ ກະຍັງເຫັນເສົາຕັ້ງ ແລ້ວກະໄມ້ຂໍ້ສອງກາດກ່າຍຄືເກົ່າເນາະພີ່ນ້ອງເນາະ. ມື້ນີ້ກະເປັນແນວໃດເນາະ ລຸ້ນນຳກັນ ທາງຊ່າງເຮົານີ້ຊິໄດ້ມາດຳເນີນການຢູ່ບໍ່ເນາະ ມື້ນີ້ພີ່ນ້ອງເນາະ. ເບິ່ງຟ້າຝົນນີ້ກໍໄດ້ ໂອ້ຍ ຕົກແທ້ຕົກວ່າພີ່ນ້ອງເອີຍເນາະ. ເອົາ ກະຫັ້ນລະພີ່ນ້ອງເນາະ ມາເບິ່ງນຳກັນ. ເມື່ອວານນີ້ກະມອບສັງກະສີເນາະ ຫຼືວ່າທັງຫຼັງຄາມາແລ້ວພີ່ນ້ອງເນາະ ມີແຕ່ວ່າລໍທາງຊ່າງເຮົາດຳເນີນການ ແລ້ວກະຕິດຕັ້ງຫັ້ນແຫຼະພີ່ນ້ອງເນາະ. ແຕ່ວ່າຟ້າຝົນນີ້ກະຕົກແທ້ຕົກວ່າພີ່ນ້ອງເອີຍເນາະ. ໂອ້ຍ ຕົກມື້ວານນີ້ພີ່ນ້ອງເນາະ ຕົກມື້ວານນີ້ກັບມື້ຊືນມື້ກ່ອນນັ້ນເນາະ. ເບິ່ງໃນຄລິບ ເບິ່ງໃນຂ່າວ ໂອ້ຍ ໜັກໜ່ວງທະນົງໃນພີ່ນ້ອງເນາະ ຟ້າຝົນປີນີ້ນີ້ ນ້ຳຖ້ວມ. ໂອ້ຍ ພີ່ນ້ອງເອີຍ ຢູ່ໃສກະຖ້ວມຄັກຖ້ວມແນ່. ລ່າສຸດນີ້ກະຢູ່ໃກ້ຕິດກັບເມືອງເຊໂປນເຮົານີ້ ກະແມ່ນຢູ່ເມືອງພີນເນາະ ເມືອງພີນ ຫຼັກໆເລີຍກະແມ່ນຢູ່ເຊຕາມ່ວງພີ່ນ້ອງເອີຍເນາະ. ຢູ່ເຊຕາມ່ວງນີ້ກະ ປາດໂທ້ ໂຄດດີໆເດ້ພີ່ນ້ອງເອີຍເນາະ ນ້ຳຖ້ວມແບບວ່າຂີ້ດິນຕະພັງເຮືອນເຈີນເບິດເລີຍເນາະພີ່ນ້ອງເນາະ. ຢູ່ໃສກໍໜັກພີ່ນ້ອງເນາະ ຢູ່ແຂວງໃດກໍ ປີນີ້ນີ້ຟ້າຝົນນີ້ຖືວ່ານ້ຳຖ້ວມ ແລ້ວກໍທຳໃຫ້ການປູກເຂົ້າຫຍັງຕ່າງໆ ກໍເສຍຫາຍຫຼາຍເນາະພີ່ນ້ອງເນາະ. ກະລຸ້ນເບິ່ງພີ່ນ້ອງເນາະ ວ່າມື້ໃດມັນຊິເຊົາ ສຳລັບທາງຟ້າຝົນອາກາດນີ້ກະ ຕາມທີ່ເພິ່ນແຈ້ງມານີ້ກໍວ່າ ວັນທີ 19 ເຖິງວັນທີ 21 ຫຼັງຈາກ 22 ໄປນະ ກະຟ້າຝົນກໍໜ້າຈະເຊົາວ່າຊັ້ນນະພີ່ນ້ອງເນາະ. ແຕ່ວ່າມັນຕົກໜັກເລີຍພີ່ນ້ອງເນາະ ໂອ້ຍເນາະ. ເອົາ ພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ມາຢູ່ທີ່ບ້ານເຮືອນຊານຂອງທາງນ້ອງພະລັກນ້ອຍນີ້ແຫຼະພີ່ນ້ອງເນາະ. ກັບບັນຍາກາດຟ້າຝົນປ່ອຍປາຍຕົກລົງມາອີກຄືເກົ່າຄືເດີມພີ່ນ້ອງເນາະ. ຕອນນີ້ກະໜ້າວຽກງານ ຕອນນີ້ກະກຳລັງລໍພີ່ນ້ອງເອີຍ ລໍມີແຕ່ຝົນຕ້ານໄວ້ຢ່າງດຽວຕອນນີ້ພີ່ນ້ອງເນາະ ບໍ່ສາມາດເຮັດຫຍັງໄດ້. ໂຍກຍ້າຍໄປທາງເຂດແມ່ນ້ອງເອິງ ກະລໍໂຕນີ້ແຫຼະພີ່ນ້ອງເນາະ. ພູດຄຸຍກັບທາງພໍ່ຊ່າງເພິ່ນແຫຼະພີ່ນ້ອງ ທາງບ້ານໜອງລັງກະມື້ນີ້ກະຢ້ານບໍ່ໄດ້ມາ ວ່ານຳຟ້າຝົນນີ້ແຫຼະພີ່ນ້ອງ. ແລ້ວກະໂຍກຍ້າຍໄປທາງບ້ານນ້ອງປັອບ ນັ້ນກະສະລໍຄືກັນ ອັນນັ້ນກະພີ່ນ້ອງເນາະ. ດຽວຈົບຈາກນີ້ແລ້ວກະຊິເຂົ້າໄປຢ້ຽມຢາມທາງນ້ອງເພິ່ນຢູ່ພີ່ນ້ອງເນາະ ທາງນ້ອງປັອບ ໄປອັບເດດເບິ່ງນຳກັນ ໃຕ້ຖຸນໃຕ້ຕາລ່າງເຮືອນຊານເປັນຈັ່ງໃດເນາະ. ທາງນ້ອງເພິ່ນພາກັນຖົມຂີ້ດິນ ຖົມຄູນຂຶ້ນສູງໄວ້ລະບໍ່ພີ່ນ້ອງເນາະ. ດຽວເຮົາໄປເບິ່ງຕົວຈິງນຳກັນເນາະ. ມາເບິ່ງທາງນີ້ກະ ຖ້າວ່າຟ້າຝົນບໍ່ຕົກນີ້ແມ່ນມື້ນີ້ນີ້ແລ້ວພີ່ນ້ອງເນາະ ໜ້າຈະແລ້ວ. ແຕ່ວ່າຈັ່ງຊີ້ແບບນີ້ນີ້ ໂອ້ ຍາກແລ້ວແບບນີ້ພີ່ນ້ອງເອີຍເນາະ. ກັບຊິໄດ້ຕັດກຽນ ຕໍ່ເສົາລົງອີກແດ່ພີ່ນ້ອງ ປະມານຈັກ 10 ເຊັນ ຕັດລົງແລ້ວກໍຫຍັບລົງອີກ ເພາະວ່າຖ້າບໍ່ຕັດລົງນີ້ມັນສູງ ແລ້ວກໍມັນຊິຄ້າຍໆແບບວ່າຫຼັງຄາມັນຊິບໍ່ລົງແບບນີ້ພີ່ນ້ອງ ມັນຊິເນີນຂຶ້ນນະ ມັນຊິເນີນຂຶ້ນປະມານນີ້ພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກະກ່ອນອື່ນເນາະ ກະກ່ອນຊິເຂົ້າໄປຖາມໄປພູດໄປຄຸຍນຳກັນເນາະ ທາງຄອບຄົວເນາະ ທາງອາເຈືອງຜູ້ພີ່ນ້ອງເຮັດກັບເຂົ້າກັບນ້ຳຢູ່ ຈັກຕຳບໍ່ຊ່າງ ຕຳຢູ່ ກະພໍດີທີມງານວ່າຊິໄປແຈກນ້ຳແຈກໃນເນາະ ແນວຢູ່ແນວກິນຫັ້ນແຫຼະພີ່ນ້ອງເນາະ ຕາມທີ່ແຈ້ງເມື່ອວານນີ້ຢູ່ແຂວງຄຳມ່ວນ ແຕ່ວ່ານ້ຳມັນຖ້ວມໜັກ ແລ້ວກໍມັນໄປບໍ່ໄດ້ເລີຍພີ່ນ້ອງ ເກືອບໜັກເບິດເລີຍ. ກໍເລີຍທາງບໍ່ຕຽງແຈ້ງມາວ່າ ໜ້າຈະຢູ່ເຂດ ໂຍກຍ້າຍມາເຂດແຂວງສະຫວັນເຮົາແລ້ວບັດນີ້ພີ່ນ້ອງເນາະ ເພາະວ່າມັນໄປບໍ່ໄດ້ພີ່ນ້ອງເອີຍ ໜ້າຈະຢູ່ແຖວຄັນນັ້ນ ກໍລໍຕິດຕາມເບິ່ງເນາະພີ່ນ້ອງເນາະ. ແຕ່ວ່າແຖວທາງເຊຕະມ່ວງນີ້ກໍໜັກແຮງ ນ້ຳຖ້ວມໜັກເລີຍ ທາງອັນບ່າວບິນດີ້ເອົາລົງເນາະພີ່ນ້ອງເນາະ. ເພາະວ່າທາງບ້ານເຂົາເຈົ້າກໍຕິດກັບແມ່ນ້ຳເຊນ້ຳຫຍັງແດ່ນະພີ່ນ້ອງ ນ້ຳມັນຍື່ງມັນສູງຂຶ້ນເນາະພີ່ນ້ອງເນາະ. ເນາະ ບາງເທື່ອບາງທີຖ້າບໍ່ເຊີງທາງມີງົບກໍຊິໄດ້ລົງໄປສົມທົບຊ່ອຍທາງນຳກັນພີ່ນ້ອງເນາະ. ຖ້າວ່າທາງທີມງານຂຶ້ນມາແຖວນີ້ນະພີ່ນ້ອງເນາະ ກໍຕິດຕາມເບິ່ງນຳກັນພີ່ນ້ອງເນາະ. ໜ້າວຽກງານນຳແດ່ເນາະພີ່ນ້ອງເອີຍ ກໍ ໂອ້ຍ ຈັກຊິແນວໃດພີ່ນ້ອງເອີຍ ຟ້າຝົນນີ້ກໍໄດ້ເນາະ. ມີແຕ່ວ່າກະເນາະ ຝາກເປັນກຳລັງໃຈໃຫ້ທາງພີ່ນ້ອງເຮົານຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ບໍ່ວ່າຊິພີ່ນ້ອງທາງຝັ່ງໄທ ແລ້ວກະທາງຝັ່ງລາວເຮົາພີ່ນ້ອງເນາະ ນຳກັນເບິດສູ່ຜູ້ສູ່ຄົນເນາະ. ກະເຈີວິກິດນີ້ກະໜັກແຫຼະພີ່ນ້ອງເນາະ ນ້ຳຖ້ວມນີ້ ບໍ່ມີໃຜຢາກໃຫ້ມັນເຈີພີ່ນ້ອງເອີຍ ໄພທຳມະຊາດເນາະພີ່ນ້ອງເນາະ. ເອົາ ຈັ່ງໃດກໍສູ້ໆເນາະພີ່ນ້ອງເນາະ. ໂອ້ຍ ໄປເນາະ ມາເບິ່ງທາງນີ້ກ່ອນບາດນີ້. ໃສພະລັກຕື່ນແລ້ວ? ເປັນແນວໃດແດ່ລາວອັນນັ້ນນະ ເຈັບທ້ອງ? ເປັນຢາແຕ່ມັນຍັງບໍ່ໄດ້ເຊົາ. ຍັງບໍ່ເຊົາຢູ່? ໂດຍ. ອ້າວ ໂດຍ ຍັງຖ່າຍຢູ່ບໍ່? ໂດຍ ຖ່າຍມື້ວານ. ມື້ນີ້ໄດ້ສະຖ່າຍແລ້ວບໍ່? ນີ້ລະຖ່າຍແລ້ວແຕ່ເຊົ້າ. ຖ່າຍແລ້ວກໍນອນແລ້ວ. ຖ່າຍເຈັບທ້ອງ ຖ່າຍສຸເນາະ. ເຈົ້າວ່າລາວຖ່າຍເປັນມິດບໍ່? ໂດຍ. ລາວຖ່າຍເປັນມິດບໍ່? ເປັນນ້ຳ. ບໍ່ ຢ້ານວ່າຖ່າຍເປັນມິດນະ ເພິ່ນຮ້ອງວ່າເດັກນ້ອຍຖ່າຍຍືດຮ່າງເດ້ ເພິ່ນຮ້ອງ. ເປັນນ້ຳ. ແຕ່ວ່າມີຢາຫຍັງໃຫ້ກິນແລ້ວເນາະ? ເອົາ ຫັ້ນແຫຼະ ຟັງເບິ່ງເນາະ. ຄັນນັ້ນກໍມີຢາກິນຢາຢູ່ເດ້ພີ່ນ້ອງເອີຍ. ກະບາງເທື່ອບາງທີນີ້ກໍເດັກນ້ອຍຖ່າຍຍືດຮ່າງ ຖ່າຍສຸນະພີ່ນ້ອງ ຖ່າຍສຸທ້ອງ. ເຮັດຫຍັງກິນຊະນະ ຄົນກຸ້ມໆຢູ່ນະ. ຮະ? ເມື່ອວານນີ້ບໍ່ມີອາຫານໃຫ້ຊ້າງກິນ ເລີຍໄປການ. ມື້ໃດເປັນແນວໃດເນາະ ຊ້າງເຮົາມື້ນີ້ຍັງງຽບຢູ່ບໍ່? ໂອ້ຍ ງຽບ. ຊິມາໄດ້ຢູ່ບໍ່ເນາະມື້ນີ້? ກະເບິ່ງນຳກັນເນາະ ຄືວ່າຊິແຈ້ງໆຢູ່ເທິງຟ້າກະ ແຕ່ວ່າຖ້າມານີ້ມັນກໍຕ້ອງຕັດໂຕນີ້ກ່ອນພີ່ນ້ອງເອີຍ. ຕ້ອງດຶງສາຍໄຟຕັດໂຕນີ້ ຕັດສາມເສົານີ້ກ່ອນ ຕັດແລ້ວຫຍັບລົງ ແລ້ວກໍຈັ່ງຊິຂຶ້ນ ຂໍອັນ ຊິຍົວໄດ້ ຈັ່ງຈັບໄດ້ ກອດໄດ້ນະ. ຝົນມັນກໍບໍ່ຢຸດຕົກແລ້ວ ພັງມື້ນີ້ເດີ ມື້ອື່ນ ອີກສອງມື້ນະ ຕາມທີ່ເພິ່ນແຈ້ງມານີ້ໜັກ ໜັກແຮງ. ໄປ ຂຶ້ນໄປເບິ່ງລູກເນາະ ຢູ່ເທິງພຸ້ນແຫຼະ. ພີ່ນ້ອງເອີຍເນາະ ພະລັກນ້ອຍເຮົາປ່ວຍພີ່ນ້ອງ ເຈັບທ້ອງ ທ້ອງສຸບໍ່ ເຈັບທ້ອງຍືດບໍ່ເນາະ. ຄົນກຳລັງເລີ່ມໃຫຍ່ພີ່ນ້ອງເອີຍ. ໄປ ດຽວບຸກໄປເບິ່ງຫ້ອງຄົວກ່ອນຊະເນາະ ທາງອາເຈືອງເຮັດຫຍັງຢູ່. ຝົນຄືວ່າຕົກແຮງຢູ່ເນາະ ນ້ຳມັນຄືບໍ່ຄ່ອຍອັນນັ້ນແທ້. ອັນນີ້ກໍນ້ຳເນາະ ນ້ຳຊຶມລົງນີ້ຈັກໄຫຼໄປທາງໃດພີ່ນ້ອງເອີຍ. ເປັນແນວໃດເນາະ ເຈືອງ ເຈືອງ ນີ້ເດີ ເຮັດຫຍັງ? ໂອ້ ໂອ້ ໃສ່ເສື້ອໃຫ້ອ້າຍແດ່ ມີເສື້ອບໍ່? ເສື້ອຢູ່ເຮືອນໃຫຍ່. ເອົາໃສ່ເສື້ອໃຫ້ແດ່ ດຽວຖ່າຍກ່ອນ ແລ່ນໄປເອົາກໍໄດ້ແປັບໜຶ່ງໄປ. ເຮັດກິນໃຫ້ຊ້າງ. ຮັດກິນ. ໂອ້ຍ ຊ່າງຊິມາຢູ່ບໍ່ລະມື້ນີ້ເນາະ? ຈັກແຫຼະ. ເອົາ ໄປເບິ່ງນຳກັນເນາະ. ເອົາ ສະບາຍດີຍາມເຊົ້າ. ເຮັດກິນຫຍັງເກາະ? ໄດ້ຫຍັງກິນ? ກິນອັນນັ້ນ ໜູເຮົາໄປກາດນີ້ຄື. ໄປກາດໜູ. ໂດຍ. ໂອ້ ຄັກແລ້ວຊະເນາະ. ເຮັດກິນແນວໃດ? ຂົ້ວ. ຂົ້ວ. ໂດຍ. ເຮັດກິນກັບເຂົ້າ ລໍທາງຊ່າງຊັ້ນບໍ່? ໂດຍ. ໂອ້ ດີແລ້ວພີ່ນ້ອງເນາະ. ເອົາ ອັນໃດມີກໍແບ່ງກັນ ຊ່ອຍກັນກິນເນາະ. ໂດຍ. ໄປ ຂຶ້ນໄປເບິ່ງກ່ອນຊະ ຝົນກໍຕົກ. ໄປ ຂຶ້ນໄປກ່ອນເຈົ້າ. ມັນປຽກໝົດເຮືອນ. ມັນກໍປຽກແຫຼະ ເຮັດຈັ່ງໃດຊະ ຝົນຕົກ ປົກກະຕິແຫຼະ. ເອົາ ເຮັດກັບເຂົ້າ ຕ້ອງເບິ່ງເນາະ ມື້ນີ້ກໍ ຄັນນັ້ນກໍຊ່າງກໍມາບໍ່ ຫຼືວ່າແນວໃດ ກໍເບິ່ງນຳກັນຫັ້ນລະ. ຢ້ານບໍ່ມາ ຢ້ານລາວບໍ່ມາ ຝົນຕົກ. ບໍ່ມາກໍຈັ່ງວ່າກັນເນາະ. ໂດຍ. ມາກໍມື້ອື່ນ. ເປັນຂົ້ວໝາກພິກ. ໂດຍ. ອໍ ໂທ້ ລະວັງໂນດ ຄວັນເນາະ. ຄວັນບໍ່ອອກ ສ່ຳຄວັນ. ນີ້ຂົ້ວໝາກພິກ ເອົາໄວ້ໃສ່ລາບບໍ່ນີ້ນະ? ບໍ່ ໃສ່ໜູ. ໝາຍຄືຂົ້ວຫຼາຍແທ້? ຂົ້ວເອົາໄວ້ກິນນຳ. ຂົ້ວເກັບໄວ້ທີດຽວເລີຍບໍ່? ໂດຍ. ໂອ້ ນັ້ນໜູຢູ່ນີ້. ໃນໝໍ້ນີ້ເນາະ. ໂດຍ. ຄວັນບໍ່ອອກ. ເອີ ມັນຕ່ຳເດ້. ໂດຍ. ມັນຕ່ຳ ບວກມາກັບມັນລົມແດ່ຫັ້ນແຫຼະ. ໂດຍ. ຈັກມັນຊິໄປທາງໃດ ໄປທາງໃດທາງຢາ. ເຮັດກິນໃຫ້ຊ່າງ. ເອົາ ລາວ ເພິ່ນບໍ່ໄດ້ຖືເຂົ້າມາບໍ່ຊະ? ລາວຖືເຂົ້າລະ ລາວຖື ແຕ່ວ່າບໍ່ມີ ເຮົາກໍເອົາອອກນຳເຂົ້າເຮົາ. ມັນມີຮີດເດ້. ບັດແນວຢູ່ແນວກິນນີ້ ລາວມາກິນໃນນີ້. ຄັນບໍ່ມີກໍກິນເກືອກິນພິກໄປແຫຼະເນາະ. ແມ່ນ. ແລ້ວອ້າຍຊື້ນີ້ລະມາຝາກສົມທົບນຳ. ໂດຍ. ປີ້ງຊີ້ນໝູ ເອົາໄວ້ໃຫ້ແລ້ວ ຄັນຊ່າງມາກໍແບ່ງກັນກັບໄວ້ພະລັກຫັ້ນນະເດີ. ໂດຍ. ເອົາອຸ່ນໄວ້ຫັ້ນລະ ເປັນຊີ້ນກັບເຂົ້າກັບນ້ຳ ສຸກແລ້ວ ແຕ່ວ່າອຸ່ນໜ້ອຍໜຶ່ງນະ. ໂດຍ. ມາອຸ່ນເອົາ. ປາດໂທ້ເນາະ ເຮັດກໍດີນີ້ພີ່ນ້ອງ. ພະລັກຍັງບໍ່ເຊົາຢູ່ ເຈັບທ້ອງ. ມື້ເຊົ້ານີ້ກໍຖ່າຍຢູ່ບໍ່? ໂດຍ ລາວຖ່າຍ ສະຊາຍອີ່ຫຼີລາວຖ່າຍ. ກາງຄືນມານີ້ໄຫ້ຢູ່ບໍ່? ກາງຄືນບໍ່ໄດ້ໄຫ້ ລາວນອນ. ບັດຕື່ນເຊົ້າມານັ້ນຖ່າຍໂລດ. ອັນ ຢາກໍກິນຢູ່ແມ່ນບໍ່? ໂດຍ. ຢາທີ່ອ້າຍຊື້ຫັ້ນກິນຕະຫຼອດ ຢາຕົວນັ້ນ. ຢາທາດນ້ຳຂາວບໍ່? ໂດຍ. ຄັນວ່າແນວກິນພວກນົມພວກຫຍັງກໍບໍ່ໃຫ້ລາວກິນ ຢຸດກ່ອນເດີ. ໂດຍ. ໃຫ້ລາວກິນແຕ່ເຂົ້າກ່ອນກໍໄດ້ ເພາະວ່າມັນເປັນພວກເຫຼວ ພວກຖ່າຍ ພວກຫຍັງຈັ່ງຊີ້ແຫຼະ ມັນຊິບໍ່ເຊົາງ່າຍເດ້. ໂດຍ. ໃຫ້ລາວກິນເຂົ້າພວກອັນນີ້ກ່ອນກໍໄດ້ເນາະ ເພາະວ່າໃນທ້ອງມັນບໍ່ມີເຂົ້າເລີຍນະ ມັນເຈັບທ້ອງ. ໂດຍ. ເພາະວ່າສ່ວນຫຼາຍເດັກນ້ອຍຖ້າກິນນົມແລ້ວນີ້ ເຂົ້ານີ້ຈະບໍ່ຄ່ອຍຢາກເດ້. ໂດຍ. ນົມນີ້ ຄັນມັນຢາກນອນປ່ອງໜຶ່ງນັ້ນໝົດ. ເຈັບທ້ອງສຸເນາະ ທ້ອງ ໂດຍ ສຸແບບຖ່າຍແບບຊະຊາຍນີ້ ເຈັບທ້ອງແບບຍືດນະ ຄັນຊິເວົ້ານີ້ ເຈັບທ້ອງ. ຊັ້ນກະບາງຄົນກະເຈັບທ້ອງ ກຳລັງຊິປ່ຽນຄຳເວົ້າ. ໂດຍ. ເຈັບທ້ອງມານີ້ ລາວເວົ້າເອີ້ນຊື່ແລ້ວໄດ໋ບາດນີ້. າງຄົນ ໂດຍ ກໍມັນ ບາງເທື່ອກໍ ໃຫຍ່ເດ້ ບາງເທື່ອກໍເຈັບທ້ອງ ບາງເທື່ອກໍເປັນໄຂ້. ຄັນເປັນໄຂ້ນີ້ກໍລາວຢາກຍ່າງແນວນັ້ນ. ເພາະມັນ ຮ່າງກາຍຄົນເຮົານີ້ມັນປັບປ່ຽນແບບປະມານນີ້ເດ້. ໂດຍ. ບາງຄົນນີ້ກໍເຈັບທ້ອງສຸ ພໍເຈັບທ້ອງແລ້ວ ແລ້ວກໍຢຸດ. ໂດຍ. ແລ້ວກໍສຽງກໍປ່ຽນອີກເດ້ ສຽງເວົ້າ. ໂດຍ. ແລ້ວກໍເວົ້າໄດ້ອີກ ເອີ້ນຊື່ພໍ່ຊື່ແມ່ ເອີ້ນຊື່ກໍໄດ້ອີກເດ້ ມັນປ່ຽນໄປ. ໂດຍ. ເດ້ ບາງຄົນກ່ຽວກັບຮ່າງກາຍ ບາງຄົນກໍບໍ່ເປັນຫຍັງເນາະ ມັນກໍແລ້ວແຕ່ບຸກຄົນພີ່ນ້ອງເອີຍ. ອັນນີ້ຕາມທີ່ເຄີຍຮູ້ ຮັບຮູ້ມາ ແຕ່ວ່າກິນຢານີ້ ຄັນມັນບໍ່ເຊົານີ້ ຈັ່ງໃດກໍບໍ່ເຊົາຄືເກົ່າ. ສອງມື້ສາມມື້ນີ້ບໍ່? ແມ່ນ. ລາວກິນຢູ່ບໍ່ເຂົ້າ? ເຂົ້າກິນໜ້ອຍ. ຄ້ຽວມັນກໍໄດ້ ຫຍ້ຳແລ້ວກໍໃຫ້ປ້ອນໃຫ້ລູກ. ເຮົາໃຫ້ກິນອັນນັ້ນ ເຂົ້າຈ້າວບໍ່? ພະຍາຍາມບໍ່ໃຫ້ກິນພວກນົມເດີ ອົດກ່ອນກໍໄດ້. ໂດຍ. ໃຫ້ລາວກິນແຕ່ເຂົ້າກ່ອນກໍໄດ້ ຢ່າມັນຊິເຈັບທ້ອງ. ເຮົາຊື້ເຂົ້າຈ້າວໃຫ້ລາວ ລາວກໍກິນໜ້ອຍ. ໜ້າຊີດຊ້ຳເນາະ. ໂດຍ ດຽວນີ້ແຮງຈ່ອຍລົງ. ໂອ້ຍເນາະ ພີ່ນ້ອງ ເຈັບທ້ອງມັນລົງໄວຢູ່ແລ້ວ ຈ່ອຍໄວ ແຫ້ງໄວຢູ່ແລ້ວ ເຈັບທ້ອງ. ລາວເປັນໄຂ້ ລາວກິນຢູ່ເຂົ້ານີ້ ເຈັບທ້ອງ ກິນບໍ່ຫຼາຍ ກິນຊ່ຳນິ້ວມືນີ້ ບັດອະຖິ້ມ. ມັນກະເພາະມັນບໍ່ຫຼັບເດ້. ໂດຍ. ມັນກໍຮາກອອກ ກະເພາະມັນບໍ່ຫຼັບ ແລ້ວມັນເຈັບທ້ອງ. ພື້ນນີ້ກໍປຽກໝົດ ມັນບໍ່ອັນນັ້ນ. ນອນຢູ່ໃນພຸ້ນບໍ່ ເທິງພຸ້ນບໍ່? ໂດຍ. ແລ້ວນອນຍ່າງກໍຊິລົ້ມແລ້ວລະ ຍ່າງສອງອັນ ສອງຍ່າງລົ້ມລະ ສອງສາມກ້າວກໍຊິລົ້ມບໍ່? ໂດຍ. ຄັນລາວຍ່າງຫັ້ນ ບໍ່ຄ່ອຍລົ້ມປານໃດ ຄັນລາວຍ່າງ ຄັນລາວຢູ່ຊື່ໆ ລົ້ມ. ແບບນັ່ງຢູ່ ລຸກຂຶ້ນໜ້ອຍໜຶ່ງມັນລົ້ມໂລດບໍ່? ໂດຍ. ຄັນຍ່າງຕະຫຼອດນະບໍ່ເປັນຫຍັງເນາະ? ໂດຍ. ເນາະ. ເຮົາກໍພັນບຸລີແດ່ມື້ຄືນ ມື້ວານນີ້ເຮົາພັນ ພັນວ່າຈັກແນວໃດ ເຂົາມັດໝົດ. ຫຶ? ເຮົາພັນມື້ວານ. ແນວໃດນະ? ເຮົາພັນວ່າເຂົາມັດ ເຂົາຈັບເຮົາ ເຂົາມັດໝົດ. ມັດເຈົ້ານີ້? ໂດຍ. ເຮົາຖາມແມ່ເຮົາ ແມ່ເຮົາວ່າ ໄປແກ້ຢູ່ອາຈານນັ້ນລະວ່າ ພັນນັ້ນມັນບໍ່ດີນະ. ແຕ່ວ່າຍັງບໍ່ມີເງິນໄປ. ໄປໃຫ້ເພິ່ນຜູກແຂນໃຫ້. ໂດຍ. ຜູກແຂນເສຍເຄາະໃຫ້ກໍໄດ້ຢູ່ດອກ. ແມ່ເຮົາວ່າຢ້ານເຈົ້າຢາກຕາຍຢູ່ ຕົວພັນນັ້ນ. ພັນວ່າເຂົາມັດໝົດແຂນຂາ. ມັນກໍໄປ ເຮົາໄປໃຫ້ຫຼວງຕາເພິ່ນຢູ່ນີ້ ເພິ່ນຜູກແຂນໃຫ້ກໍໄດ້. ໂດຍ. ຢູ່ບ້ານດົງໃນເດ້. ໂດຍ. ໄດ້ຢູ່ດອກ. ແສບຕາເນາະຊະ. ເອົາ ມີແຕ່ວ່າດຽວບໍ່ຊຽງຂຶ້ນໄປສ່ອງເບິ່ງກ່ອນຊະເດີ. ໂດຍ. ເບິ່ງພະລັກນ້ອຍກ່ອນເນາະ ຈັກໜ້ອຍ. ໂດຍ. ແສບຕາແທ້ ຄືເຂົ້າຕາແລ້ວພີ່ນ້ອງ. ຊ່າງນີ້ຢ້ານບໍ່ມາລະເບິ່ງນີ້. ໂອ້ ຍັງໜັກແຮງບາດນີ້. ໂອ້ ໂອ້ແລ້ວພີ່ນ້ອງ. ເອີຍເນາະ ວຽກງານນີ້ຍາກແລ້ວແບບນີ້. ໄປສ່ອງເບິ່ງກ່ອນ ເປັນແນວໃດ. ເຈັບທ້ອງວ່າ ຈ່ອຍແຮງແລ້ວ ຊິລົ້ມແລ້ວ. ອັນນີ້ທາງເຄື່ອງຂອງຊ່າງເນາະ. ໂອ້ຍ. ເອົາ ມາເບິ່ງທາງຫ້ອງນອນກ່ອນ. ປາດໂທ້ເນາະ ເປັນຈັ່ງໃດອັນນີ້? ໂອ້ ນອນຄລໍຢູ່. ຄືໄຫ້ແທ້ ທາງນີ້ກໍເປັນຈັ່ງໃດ? ຮະ ເປັນນີ້ເດີ. ເອົາມາຢືນທາງນີ້ກໍໄດ້. ໜາວບໍ່ຈັກບໍ່? ບໍ່ໄດ້ໜາວບໍ່? ໂອ້ ພຸ້ນພີ່ນ້ອງເອີຍ ນອນຈ່ອຍແຮງເດ້ນີ້ເນາະ. ໂອ້ ເຈັບທ້ອງເມື່ອຍແລ້ວ ນອນລະ. ໃຫ້ກິນເຂົ້າກ່ອນເນາະ. ນົມນີ້ບໍ່ຟ້າວໃຫ້ກິນກະຢ່າ ໄວ້ກ່ອນກະໄດ້ ເປັນນົມເປັນຫຍັງ ໂຈະກ່ອນກະໄດ້ ເພາະລຳໄສ້ມັນເຫຼວແລ້ວມັນອັນນັ້ນ ໃຫ້ມັນເປັນຂອງພວກແຂນໆກ່ອນ. ໂອ້ຍເນາະ ນີ້ແຫຼະພີ່ນ້ອງເອີຍ ລູກເຕົ້າ ເພື່ອຊິໃຫຍ່ ເພື່ອຊິເປັນອັນນີ້ກະຈັ່ງຊີ້ແຫຼະ ເບິດແນວໜຶ່ງກະແນວໜຶ່ງເນາະ ບໍ່ວ່າຜູ້ໃດພີ່ນ້ອງເອີຍ. ໂອ້ຍ ລຳບາກ ຖ້າເປັນຫຍັງມານີ້ກະ ອັນນີ້ເດີ. ໜາວບໍ່? ໜາວ. ນອນປິ່ນຫົວໄປພີ້ເນາະ. ເອົາ ຟັງເບິ່ງຫັ້ນແຫຼະ ຄັນວ່າຊ່າງມາກໍດຽວພຸ້ນນະ ຊ່ວງທ່ຽງ ບໍ່ຊຽງຊິເຂົ້າມາໃໝ່ເດີ. ດຽວຊິມາຕິດຕາມ ແຕ່ວ່າໜ້າຈະມາຢູ່ດອກ ແຕ່ວ່າມັນເບິ່ງຟ້າຝົນຫັ້ນແຫຼະເນາະ ຟ້າຝົນອາກາດພີ່ນ້ອງເອີຍເນາະ. ເອົາ ສາເດີນ້ອງເດີ. ເອົາ ໂອ້ຍ ເອົາ ມາຈອບເບິ່ງພຸ້ນພີ່ນ້ອງເອີຍ ນອນບໍ່ສະບາຍ ເຈັບທ້ອງເນາະ. ໂອເຄ ເອົາ ເອົາລະເນາະ. ອຶບ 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 ເກືອບນ້ອຍແລ້ວເນາະ. ໄປ ບັດນີ້ພີ່ນ້ອງເນາະ ກະຕາມນັ້ນແຫຼະພີ່ນ້ອງເອີຍ ໄປລຸ້ນຊົມເບິ່ງນຳກັນ. ທາງນີ້ກະຄັນວ່າຊ່າງມາກະ ເຮົາກະຊິໄດ້ເຫັນຄວາມຄືບໜ້ານຳກັນເນາະ ສຳລັບທາງເພິ່ງຕໍ່ເຊຍໂຕນີ້ເນາະ. ແຕ່ວ່າຟ້າຝົນບໍ່ຢຸດຕົກກະແມ່ນວ່າ ໂອ້ ພີ່ນ້ອງເອີຍເນາະ ມື້ອື່ນມື້ຮືພຸ້ນລະພີ່ນ້ອງ ຖັດໄປເລື້ອຍໆເນາະ ໜ້າວຽກງານກະ ໄປເນາະ ເຮັດຫຍັງກະຍາກພີ່ນ້ອງເອີຍ ຊ່ວງນີ້ກະລຳບາກເນາະ ກັບຟ້າຝົນ ອາກາດຕອນນີ້ກະຕົກລິນແຊະໆຢູ່ພີ່ນ້ອງ ແຕ່ເຊົ້າໆແຕ່ເດິກກະຍັງບໍ່ຢຸດບໍ່ເຊົາຢູ່ເນາະ. ໄປເນາະ ລ່ຳລາກ່ອນເດີພີ່ນ້ອງເດີເນາະ ດຽວຈັ່ງມາຢ້ຽມຢາມຖາມຂ່າວໃໝ່ເນາະ ມາອັບເດດເບິ່ງນຳກັນ ເບິ່ງນຳກັນຈົນແລ້ວຈົນສຳເລັດຈົນພຸ້ນແຫຼະພີ່ນ້ອງເນາະ. ບາຍບາຍເດີເນາະ ນຳກັນເບິດສູ່ຜູ້ສູ່ຄົນເນາະ ສະບາຍດີ ສະບາຍດີເນາະ.